ແລະ ສະຫວັດດີຕອນສວຍເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດ. ສະບາຍດີ. ມື້ນີ້ກໍເປັນວັນອັງຄານທີ່ສົດໃສເນາະພີ່ນ້ອງ. ຍາມນີ້ກະໃບໄມ້ກຳລັງປົ່ງຂຽວຂະຈີຂຶ້ນເນາະແມ່ເນາະ. ຕົ້ນຄໍເຮົາກໍໃບຂຽວງາມຂະໜາດເລີຍພີ່ນ້ອງ ຕອນນີ້ໃບຂຽວອ່ອນ. ຕອນນັ້ນຫັ້ນແຕກຍອດແດງໆເນາະ ສາວສຸກຖ່າຍລົງ. ບາດນີ້ນະ ມີຮົ່ມໃຫ້ຊົນແລ້ວຢູ່ຕົ້ນຄໍ. ຕອນນັ້ນລົດແດດສ່ອງຢູ່ນະ. ປົ່ງແລ້ວບາດນີ້ ຮົ່ມເຢັນ ນັ່ງບໍ່ໄດ້ຕອນນັ້ນພີ່ນ້ອງ ແດດສ່ອງ ບໍ່ມີໃບຄໍ. ບາດນີ້ຮົ່ມເຢັນຂະໜາດເລີຍ. ມື້ນີ້ກະເປັນວັນຫຼັງຫວຍອອກເນາະພີ່ນ້ອງ. ພີ່ນ້ອງ FC ຫຼາຍໆທ່ານພາກັນໂຊກໝານຢູ່ບໍ່ເນາະ? ພີ່ນ້ອງ FC ທີ່ເພິ່ນອຸດໜູນລອດຕະລີສາວສຸກງວດນີ້ ເພິ່ນກະໂຊກໝານຢູ່ເນາະພີ່ນ້ອງ. ເພິ່ນກະດີໃຈຂະໜາດເນາະ ເພິ່ນຖືກລາງວັນນຳສາວສຸກເນາະ. ແມ່ກໍດີໃຈນຳເດ້. ທັກມາວ່າ ເພິ່ນຖືກລາງວັນ ເພິ່ນແບ່ງໃຫ້ສາວສຸກກັບແມ່ຫວານຳ ເພິ່ນວ່າເນາະ. ຄືເພິ່ນນະຖືກເລກທ້າຍສອງຕົວເນາະພີ່ນ້ອງ ໄດ້ເກືອບ 4,000 ບາດເນາະ ໃບລະ 2,000 ບາດເນາະ. ເພິ່ນກະແບ່ງໃຫ້ສາວສຸກ 1,000 ບາດເນາະ ແລ້ວກະແມ່ຫວາ 500 ບາດເນາະ ແລ້ວກະອີກ 1,000 ບາດ ເພິ່ນກະໄດ້ໃຫ້ສາວສຸກນຳລົງໄປຖວາຍສ້າງວັດ ຫຼືວ່າສ້າງສາລາການປະຮຽນທີ່ບ້ານສາວສຸກເນາະ ທີ່ຍັງບໍ່ທັນສ້າງແລ້ວເສັດສົມບູນ 100% ພີ່ນ້ອງ. ຖ້າວ່າເພິ່ນມີງົບປະມານ ເພິ່ນກະຈະທະຍອຍສ້າງໄປເທື່ອລະເລັກເທື່ອລະນ້ອຍເນາະ. ສາວສຸກຕ້ອງຂໍກາບຂອບບຸນຂອບຄຸນທ່ານຜູ້ໃຫຍ່ໃຈດີທີ່ບໍ່ປະສົງອອກນາມເດີເນາະ. ພໍດີໃກ້ຊິຮອດວັນເກີດເພິ່ນ ເພິ່ນວ່າເພິ່ນເກີດວັນທີ 21 ມີນາ ເພິ່ນກໍເລີຍໃຫ້ສາວສຸກນຳປັດໄຈລົງໄປຖວາຍທຳບຸນ ເພິ່ນວ່າເນາະ ເພິ່ນບໍ່ປະສົງອອກນາມ. ແມ່ດີໃຈນຳພີ່ນ້ອງ FC ເນາະ. ດີໃຈ. ເພິ່ນຖືກຫວຍ. ຄັນ FC ຖືກກໍດີໃຈ ຖືກຫຼາຍກໍແຮງນອນບໍ່ຫຼັບ ແມ່ວ່າ ດີໃຈນຳ. ປານໃດເດ້ ຊິຖືກຫຼາຍເດ້. ເອົ້າ ຍັງງວດຕໍ່ໜ້ານີ້ລະ ຕໍ່ໄປ ຕໍ່ໄປ ອອດຈະຖືກ. ແມ່ນ ແມ່ຫວາໄດ້ 500 ບາດເນາະ ສາວສຸກ 1,000 ບາດ ແລ້ວກະອີກ 1,000 ບາດ ໄວ້ລົງໄປຖວາຍທຳບຸນໃນມື້ອື່ນ. ພໍດີມື້ອື່ນນະຖືກວັນພະເນາະແມ່ເນາະ. ໃຫ້ແມ່ຫວາແລ້ວກໍໃຫ້ມີຄວາມສຸກຄວາມຈະເລີນເດີ ໃຫ້ສຸກທາງກາຍສະບາຍທາງໃຈ ໃຫ້ງວດຕໍ່ໄປໃຫ້ຖືກລາງວັນທີ 1 ເດີ 12 ລ້ານບາດເດີ ສາທຸ. ຂໍຂອບບຸນຂອບຄຸນທ່ານຜູ້ໃຫຍ່ໃຈດີຫຼາຍໆເດີ ທີ່ເພິ່ນອຸດໜູນລອດຕະລີສາວສຸກທຸກງວດເລີຍເນາະ. ເພິ່ນຖືກລາງວັນນຳ ເພິ່ນກະຍັງມອບໃຫ້ສາວສຸກ ແລ້ວກະແມ່ຫວານຳ ແລ້ວກະຝາກໄປທຳບຸນເນາະ. ຂໍໃຫ້ເພິ່ນເຮັງໆລວຍໆຂຶ້ນກວ່າເກົ່າ ງວດໜ້າຂໍໃຫ້ໂຊກໃຫ້ໝານ ໃຫ້ເຮັງໆກວ່າເກົ່າເດີ. ຂໍໃຫ້ຖືກລາງວັນໃຫຍ່ໆຂຶ້ນໄປເລື້ອຍໆເນາະ. ຂໍໃຫ້ເພິ່ນຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ. ວັນເກີດປີນີ້ຂໍໃຫ້ມີຄວາມສຸກກາຍສະບາຍໃຈເດີ. ມື້ອື່ນສາວສຸກກະຊິລົງໄປໃສ່ບາດພີ່ນ້ອງ ແລ້ວກະຖວາຍປັດໄຈເລີຍນະແມ່ເນາະ. ພໍດີໃຫ້ທາງຍ່າຈ່ອຍເພິ່ນເກັບໄວ້ໃຫ້ຍ່ານ້ອຍພີ່ນ້ອງ. ຍ່ານ້ອຍເພິ່ນຊິເປັນຜູ້ທີ່ຊື້ອຸປະກອນມາ ແລ້ວກະຄ່ອຍໆທະຍອຍເຮັດ. ຊ່ວງຫຼັງໆນີ້ຍ່ານ້ອຍເພິ່ນກະສ້າງກຳແພງພີ່ນ້ອງ, ກຳແພງຢູ່ທາງດ້ານປ່າ ທາງເຮືອນຄົວ. ກະສ້າງນີ້ເນາະ. ບໍ່ ເພິ່ນກະສ້າງມາເລື້ອຍໆຕາມງົບ. ຖ້າມີເພິ່ນກະຊິຊື້ປູນຊື້ຫຍັງມາປະໄວ້ນະພີ່ນ້ອງ, ຊື້ເຫຼັກ ເພິ່ນຖອກເທເສົາເອງ, ເພິ່ນວ່າມັນຊິປະຢັດງົບເນາະ. ຂໍແຕ່ວ່າມີປູນ ມີເຫຼັກ ມີແຮ່ ມີຊາຍ, ສ່ວນເຫື່ອແຮງນະພີ່ນ້ອງ ໂຕໃດເພິ່ນພໍເຮັດໄດ້ນະ ເພິ່ນກະຊິລົງມືເຮັດເອງ. ເພິ່ນວ່າຈ້າງສ້າງກະຄືບໍ່ພໍ, ຄ່າສ້າງກະແພງ, ເອົາເງິນທີ່ເຮົາຊິໄປຈ້າງສ້າງນັ້ນມາຊື້ອຸປະກອນ ແລ້ວເພິ່ນຄ່ອຍໆເຮັດຕາມກຳລັງຂອງເພິ່ນນະ. ເພິ່ນລົງມືເຮັດເອງ, ໄດ້ເງິນມາເພິ່ນກະຊື້ອຸປະກອນມາ ແລ້ວກະເຮັດໄປເທື່ອລະເລັກເທື່ອລະໜ້ອຍ. ມັນກະຄ່ອຍໆຄືບໜ້າໄປເນາະ. ຖ້າວ່າໄປຈ້າງຊ່າງນີ້ກະ ມັນເບິດນຳຈ້າງຊ່າງ ແລ້ວກະມັນກະບໍ່ເຫັນຫຍັງຫຼາຍແຫຼະແມ່. ຄ່າຊ່າງກັບຄ່າຊື້ຂອງອຸປະກອນ ມັນກະ ແມ່ນ ຊື້ອຸປະກອນກໍແພງກວ່າໜ້ອຍໜຶ່ງ ຊ່າງກໍຫຼຸດໜ້ອຍໜຶ່ງ. ຈັ່ງວ່າດຽວນີ້ອີ່ຫຍັງກໍຂຶ້ນ ຊ່າງເພິ່ນກໍຊິປັບຂຶ້ນຄືກັນແຫຼະເນາະ ເພິ່ນກໍຊິເອົາແພງຄືກັນແຫຼະພີ່ນ້ອງ ຄ່າຊ່າງດຽວນີ້. ໄດ້ປູນຫົກສອບແລ້ວເດ້. ປູນກະຂຶ້ນລາຄາດຽວນີ້ ປູນສອບລະໜ້າຈະຕົກຢູ່ 150 ແລ້ວ ປູນຕອນນີ້ແມ່ ສອບໜຶ່ງ ຍັງສອບລະແສນແລ້ວ. ຊື້ມື້ນັ້ນ 85. ສາວສຸກຂາຍລອດເຕີຣີທຸກງວດເນາະ ພໍ່ແມ່ພີ່ນ້ອງ FC ເພິ່ນກະອຸດໜູນລອດເຕີຣີສາວສຸກເນາະ ບໍ່ວ່າຊິເປັນທາງຝັ່ງລາວຝັ່ງໄທ ແລ້ວກະໝູ່ເພື່ອນສາວສຸກເນາະ ໝູ່ເພື່ອນຢູທູບ ເພິ່ນກະອຸດໜູນຊ່ວຍສາວສຸກຄົນລະຊຸດສອງຊຸດພີ່ນ້ອງ ກະຖືວ່າເບິດທຸກງວດ. ສາວສຸກຂໍກາບຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ຄອຍອຸດໜູນສາວສຸກເນາະ ໃຫ້ສາວສຸກຂາຍລອດເຕີຣີເບິດ. ສາວສຸກນະສຸດແຕ່ແບບໄປຂໍພອນໃຫ້ພີ່ນ້ອງ FC ຢາກໃຫ້ພີ່ນ້ອງ FC ຖືກລາງວັນໃຫຍ່ໆ ໄປຂໍພອນຢູ່ວັດຖ້ຳເຈຍ ມື້ວັນທີ 15 ສາວສຸກກັບບ່າວຕ້ອມພາກັນໄປຂໍພອນພີ່ນ້ອງ ແລ້ວກະມັນມີທູບໄຕ້ເລກເພິ່ນແຖມມາ ສາວສຸກກໍລອງໄຕ້ລອງເບິ່ງພີ່ນ້ອງ. ປົກກະຕິໄປກໍບໍ່ຄ່ອຍໄດ້ໄຕ້ດອກ ສາວສຸກບໍ່ມັກໄຕ້ທູບຂໍເລກຫັ້ນນະພີ່ນ້ອງ. ແລະມື້ນັ້ນເນາະ ກໍເລີຍວ່າ ໂອ້ ລອງສ່ຽງເບິ່ງກ່ອນວ່າຊັ້ນ ມື້ອື່ນນີ້ຊິຮອດວັນຫວຍອອກແລ້ວ. ສ່ຽງແຫຼະ ສາວສຸກເຫັນ ຫຼັງຈາກອັນຂໍພອນແລ້ວ ຂໍພອນກໍຢາກດົນແດ່ພີ່ນ້ອງ ເກືອບເຫັນເລກໃນທູບສອງໂຕແລ້ວ. ບາດແລ້ວສາວສຸກເບິ່ງແຫຼະ ເຫັນເປັນເລກ 9 ແລ້ວກະເລກ 0 ພີ່ນ້ອງ ສອງໂຕທາງເທິງນະ ທາງລຸ່ມນະຍັງບໍ່ເຫັນຕອນນັ້ນນະເນາະ. ສາວສຸກກໍເວົ້າໃນຄລິບບ່າວຕ້ອມ ເສຍດາຍບ່າວຕ້ອມລົງຄລິບພັດປະມານບ່າຍເຄິ່ງແລ້ວ ບ່າວຕ້ອມບໍ່ລົງແຕ່ເຊົ້າເນາະ. ບາງເທື່ອພີ່ນ້ອງ FC ໂຊກນຳ ມື້ນັ້ນຫັ້ນໄຕ້ຂໍເລກໄທເດ້ພີ່ນ້ອງ ກະເຫັນເປັນເລກ 9 ເລກ 0 ຄັນຊື້ກັບໄປກັບມາ 90 09 ຫັ້ນແໝະ. ພໍດີ ຢູ່ໃນທູບຫັ້ນເລີຍພີ່ນ້ອງ. ຄັນຊື້ເລກກໍຢາກໃຫ້ຊື້ກັບໄປກັບມາ ສ່ວນຫຼາຍກໍຢາກເປັນແນວນັ້ນ. ແມ່ນ ປ້າ ເສຍດາຍເດ້ ສາວສຸກຫັ້ນບໍ່ໄດ້ຊື້ຊ້ຳພີ່ນ້ອງ ລືມ ມົວແຕ່ຂາຍລອດເຕີຣີແດ່ ແລ້ວກະແບບຂາຍແບບເລກຈົດໃຫ້ເພິ່ນແດ່ເນາະ ກໍເລີຍວ່າບໍ່ໄດ້ຊື້ ບໍ່ໄດ້ສ່ຽງດວງ. ໂອ້ຍ ເສຍດາຍຢູ່ພີ່ນ້ອງເອີຍ ເພິ່ນກະໃຫ້ໂຊກ ສາວສຸກນະ ເຂດມາຖືພານີ້ກໍຮູ້ສຶກວ່າມີໂຊກຂຶ້ນເດ້ພີ່ນ້ອງ. ຄືສາວສຸກບໍ່ໄດ້ໂຊກດີເລກໄທເນາະມື້ວານນີ້ ເພາະວ່າສາວສຸກລືມ. ແລ້ວບາດນີ້ສາວສຸກຫັ້ນມາຊື້ສ່ຽງດວງເລກລາວມື້ຄືນນີ້ ຫວຍພັດທະນາລາວເນາະ. ສາວສຸກກໍຂາຍຫວຍພັດທະນາລາວ ກໍເລີຍລອງຊື້ນຳເວີຍເທບ ແລ້ວກະເຮັງພີ່ນ້ອງ ມື້ຄືນນີ້ກໍຖືກຢູ່ 5,000 ກີບ ໄດ້ຢູ່ປະມານ 700 ກວ່າບາດນີ້ແຫຼະ. ມື້ຄືນນີ້ຊື້ໂຕລະບໍ່ເກີນ 10 ບາດ ສາວສຸກຊື້ມື້ຄືນນີ້ໄດ້ມາຢູ່ 700 ກວ່າບາດ ກໍຖືວ່າເຮັງແລ້ວ ກໍດີກວ່າບໍ່ຖືກ ກໍເອົາໃນເລກທູບຫັ້ນແຫຼະພີ່ນ້ອງ ມາກັບໄປກັບມາ ສັບໄປສັບມາແລ້ວຖືກ ມື້ຄືນນີ້. ຫາກເຮັດໄດ້ຊື້ນ້ອຍໆເນາະ ຊື້ນ້ອຍ ຊື້ໂຕລະບໍ່ເກີນ 10 ບາດ ສາວສຸກຊື້. ດວງເຮົາໜ້າຊິຖືກປະມານສ່ຳນີ້ແຫຼະພີ່ນ້ອງ. ເສຍດາຍ ເສຍດາຍເລກໄທຫັ້ນນະ ສາວສຸກລືມພີ່ນ້ອງເອີຍ. ບໍ່ຊັ້ນກໍໂຊກລະເບີ ເພິ່ນກະໃຫ້ສາວສຸກເຫັນເປັນເລກ 9 ແລ້ວກໍເລກ 0 ສັບໄປສັບມາ. ລູກສຸກເປັນຄົນລືມງ່າຍ ລືມງ່າຍ ລືມໄວ ເປັນຄົນຂີ້ຫຼົງຂີ້ລືມວ່າຊັ້ນຊະພີ່ນ້ອງ. ຖ້າວ່າລອງສ່ຽງກະໂຊກອີກແຫຼະມື້ວານນີ້ ຖືວ່າມີໂຊກໄດ້ສາວສຸກກະພີ່ນ້ອງຊ່ວງນີ້ເນາະ ຖືກຢູ່ ຖືກເທື່ອລະເລັກເທື່ອລະໜ້ອຍເນາະ. ລອດເຕີຣີງວດກີ້ນີ້ກະຖືກ ຖືວ່າລູກຊາຍເພິ່ນກະໃຫ້ໂຊກຢູ່ ເພິ່ນກະມາຄ້ຳມາຄູນເນາະ. ຄັນເອົາເປັນກະໂຢ ແມ່ນ ຄ້ຳຄູນອີ່ຫຼີ ທັງໄທທັງລາວ. ແຕ່ມື້ວານນີ້ຄັນສາວສຸກບໍ່ລືມ ສາວສຸກຊື້ຫວຍໄທນະ ຖືກທັງຫວຍໄທ ແລ້ວກໍຖືກທັງຫວຍລາວເລີຍ. ອັນນີ້ຖືກແຕ່ຫວຍລາວກໍເອົາ ດີແລ້ວລະ ຖືກໜ້ອຍກໍເຮັງແລ້ວນະແມ່ເນາະ. ເຮັງແລ້ວ ແມ່ນ ມັນບຸນເຮົາບໍ່ຮອດ ກໍເປັນອັນຫຼົງອັນລືມ. ແລ້ວກໍມີຄົນ ຖືກນຳສາວສຸກກໍຖືວ່າຫຼາຍເດ້ພີ່ນ້ອງ ຢູ່ທາງຝັ່ງລາວມື້ວານນີ້ເນາະ ເພິ່ນຖືກ ກໍດີໃຈນຳ ສາວສຸກໄດ້ແຈກເຮັງໃຫ້ໝູ່ເພື່ອນທາງເຟສບຸກ ເພິ່ນຖືກນຳ ເພິ່ນກໍໂຊກນຳຫຼາຍຄູ່ຫຼາຍຄົນ ດີໃຈນຳເພິ່ນພີ່ນ້ອງເອີຍ. ສາວສຸກກໍຢາກໃຫ້ພີ່ນ້ອງ FC ໂຊກໝານນຳຄືກັນເນາະ. ຖ້າວ່າບ່າວຕົ້ມລົງຄລິບໄວ້ມື້ວານນີ້ ພີ່ນ້ອງ FC ກໍຊິໂຊກນຳລະເບີເລກໄທເນາະ. ພີ່ນ້ອງ FC ອາດຊິລອງສ່ຽງຢູ່ຫັ້ນນະ ແບບສາວສຸກເວົ້າເທົ່າແຕ່ສອງຕົວເລກ ອັນນີ້ເປັນເລກ 9 ສາວສຸກວ່າ ທາງລຸ່ມຄືເຫັນເປັນເລກ 0 ແຕ່ຍັງເຫັນບໍ່ເບິດຫັ້ນນະພີ່ນ້ອງ. ກໍສ່ຳນີ້ ສາວສຸກເວົ້າສອງໂຕສ່ຳນີ້ ປາດ ເສຍດາຍ ຢາກໃຫ້ພີ່ນ້ອງ FC ເພິ່ນໂຊກນຳ. ເພິ່ນວ່າລົງຄລິບຊ້າໂພດມື້ວານ ເສຍດາຍຈ້ອຍໆ. ງວດໜ້າຈັ່ງວ່າກັນໃໝ່ເນາະພີ່ນ້ອງ ຈັ່ງໄປຂໍພອນໃໝ່. ສາວສຸກນະ ຖ້າວ່າງກະຈະໄປຂໍພອນຢູ່ວັດຖ້ຳເຈຍຕະຫຼອດຢູ່ພີ່ນ້ອງ ແບບວ່າໄປເທື່ອໃດກໍຮູ້ສຶກວ່າໂຊກ ມາແລ້ວກໍເລົ່າສູ່ແມ່ເພິ່ນຟັງເນາະແມ່ເນາະ. ເພິ່ນກໍມັກໃຫ້ໂຊກພີ່ນ້ອງ ໄປຂໍພອນ ຂໍໂຊກຂໍລາບ ແລະ ຂໍນຳອົງປູ່ພະຍານາກເພິ່ນວ່າເນາະ. ສາວສຸກກະລອງໄປຂໍພອນ ກະຂໍໃຫ້ພີ່ນ້ອງ FC ນຳໄດ໋. ຖ້າວ່າພີ່ນ້ອງ FC ເພິ່ນອຸດໜູນລອດຕະລີ ຊື້ລອດຕະລີ ກະໃຫ້ພີ່ນ້ອງ FC ເພິ່ນມີໂຊກ ໃຫ້ລາງວັນທີ່ສາວສຸກເອົາມາຂາຍຫັ້ນນະພີ່ນ້ອງ ເຂົ້າຫຼາຍໆເນາະ ແລ້ວກະໃຫ້ເຂົ້າລາງວັນໃຫຍ່ ຂໍໃຫ້ທະຍອຍເຂົ້າມາເລື້ອຍໆ ເລື້ອຍໆ ໃຫຍ່ຂຶ້ນໄປເລື້ອຍໆຫັ້ນນະພີ່ນ້ອງ ລາງວັນ. ສຳລັບພີ່ນ້ອງ FC ທ່ານໃດທີ່ວ່າສົນໃຈຢາກສ່ຽງດວງສ່ຽງໂຊກເນາະພີ່ນ້ອງ ເອົາເຮັງນຳແມ່ປຸ້ງເນາະ ກະທັກຫາສາວສຸກທາງເຟສບຸກສາວສຸກເຊໂນໄດ້ເລີຍເນາະ. ສາວສຸກຂາຍຢູ່ທາງເຟສບຸກສາວສຸກເຊໂນເດີ. ກະບໍ່ໄດ້ເອົາມາຫຼາຍພີ່ນ້ອງ ເອົາມາເທື່ອລະເລັກເທື່ອລະໜ້ອຍ ເອົາມາເທື່ອລະ ເພິ່ນເອີ້ນວ່າເຫຼັ້ມ ໜ້າຈະແມ່ນເຫຼັ້ມເນາະ. ສາວສຸກເອົາມາເທື່ອລະເຫຼັ້ມ ເທື່ອລະເຫຼັ້ມ ຫຼືວ່າເທື່ອລະແຜງນີ້ແຫຼະພີ່ນ້ອງ ປະມານນີ້. ສາວສຸກເອົາມາພໍໄດ້ກຳໄລເລັກໆນ້ອຍໆ ແລ້ວກະເຕີມບັດເຕີມເບີ ກະຄືຮູ້ໆຫັ້ນແຫຼະພີ່ນ້ອງ. ທຸກມື້ນີ້ຄ່າຄອງຊີບນັ້ນສູງຂຶ້ນ ອີ່ຫຍັງກະແພງ ນ້ຳມຸກນ້ຳມັນຕອນນີ້ກະມີບັນຫາຫຼາຍປ້ຳເລີຍ ທີ່ວ່າຂາດເຂີນນ້ຳມັນ. ເຫັນຫຼາຍຄົນເພິ່ນໄປກະຕໍ່ແຖວຍາວຢຽດບາງປ້ຳ ແລ້ວກະເບິດບາງເທື່ອພີ່ນ້ອງ ມັນມີບໍ່ຫຼາຍ ໃຜໄປຊ້າແລ້ວກະເບິດ. ຄືມື້ວານນີ້ບ່າວຕ້ອມກະໄປຕໍ່ແຖວຊື້ນ້ຳມັນ ພໍດີໄດ້ເຕັມຖັງແອັດຊັງ. ຂໍໃຫ້ເຊົາໄວໆເທາະເນາະ ບໍ່ມີບໍ່ນ້ຳມັນ ຢູ່ໃສກໍບໍ່ຢາກໃຫ້ເປັນເສິກເປັນເສືອ ເປັນມະນຸດຢາກໃຫ້ໝັ້ນຍືນ. ບໍ່ຢາກໃຫ້ເກີດສົງຄາມ ບໍ່ໃຫ້ເກີດສົງຄອກສົງຄາມມາໃສ່ເບິດ ແມ່ນ ໃຫ້ຢູ່ດີມີແຮງ. ຢາກໃຫ້ມັນກ້າວໜ້າທັນສະໄໝໄປເລື້ອຍໆເນາະພີ່ນ້ອງ. ອັນນີ້ນີ້ຢ້ານແຕ່ມັນຖອຍຫຼັງແຫຼະ ຖ້າວ່າເກີດສົງຄາມເນາະ ອີ່ຫຍັງກະຂາດເຂີນ ເຂົ້າຍາກໝາກແພງ ເພິ່ນວ່າຍຸກນີ້. ແມ່ນແທ້ໃດ໋. ຄົນອັນຕາຍອຶດເຂົ້າຫຼາຍກວ່າຕາຍເສິກ ແມ່ເພິ່ນຊິມັກເວົ້າແນວນີ້ ໄດ້ຍິນຄຳບູຮານເພິ່ນກ່າວກັນມາແຕ່ສະໄໝຍັງນ້ອຍ. ບູຮານກ່າວມາ ເອົ້າ ມັນຈັກເພິ່ນກ່າວມາກໍຊິບໍ່ຜິດຈັກອັນ. ພໍ່ເຖົ້າອັນນັ້ນແຫຼະ ພໍ່ເຖົ້າລັບຫັ້ນແຫຼະ ເພິ່ນເອົາ ເພິ່ນເກີດພ້ອມແມ່ເຈົ້າຊີວິດ ລາວລະມາຫຼິ້ນນຳ ລາວເອົາໃບລານມາອ່ານ. ພໍ່ເຖົ້າລະພານເຫັນ ລະເວົ້າຕໍ່ໜ້າໄປນີ້ ຕາຍເສິກຫັ້ນບໍ່ຫຼາຍ ຕາຍອຶດເຂົ້າ ລະເວົ້າຫາ ຕາຍອຶດເຂົ້າຫຼາຍກວ່າຕາຍເສິກ ຈັກຊິແປວ່າແນວໃດແລ້ວ. ເຂົ້າຍາກໝາກແພງນີ້ແຫຼະ. ຄືວ່າເປັນເສິກເປັນເສືອ ກຽມເຂົ້າກຽມນ້ຳບໍ່ທັນ ບໍ່ແນວໃດຫັ້ນແຫຼ້ວ ເສິກເສືອແລ້ວຊິກິນຫຍັງ ບໍ່ໄດ້ໄປຕະຫຼາດຕະລີ ນ້ຳມຸກນ້ຳມັນກໍບໍ່ມີ ແມ່ນ ວ່າຊັ້ນຊະ. ມີແຕ່ຄ່ອຍໆປູກຫັ້ນປູກນີ້ ພໍໄດ້ເກັບກິນໃນໄຮ່ໃນສວນ ພີ່ນ້ອງ ຄັນໃຜມີດິນມີດອນເນາະ ລ້ຽງປູລ້ຽງປາ ມັນຕົ້ນມັນແກ້ວໄວ້ ສົມມຸດເຮົາໄດ້ກິນກໍບໍ່ຕາຍ ກິນປາກິນຫຍັງ ຄືແຕ່ເຮົານີ້ກໍໄຄຢູ່ ມີໜອງປາ ແລ້ວກໍມີດິນປູກ ທີ່ວ່າອອກໄປໃສບໍ່ໄດ້ກໍພໍໄດ້ເກັບກິນໃນຮົ້ວໃນສວນຫັ້ນນະພີ່ນ້ອງ ປະມານນີ້. ສຳລັບຄລິບນີ້ກໍເວົ້າຫຼາຍຢາຍຫ່າງມາດົນແລ້ວເນາະພີ່ນ້ອງ. ສາວສຸກກັບແມ່ຫວາກໍຊິໄດ້ຂໍຕົວລາໄປກ່ອນເດີ. ເປັນກຳລັງໃຈ ກົດໄລ ກົດແຊ ແລະ ບໍ່ຂ້າມໂຄສະນາເດີພໍ່ແມ່ພີ່ນ້ອງ. ສະບາຍດີ. ສະບາຍດີ. ບາຍບາຍ.